ໄດ້ເທົາງາມໆມາ ເທົາສະອາດໆ ກໍເອົາມາລ້າງສາມນ້ຳ. ຫຼັງຈາກລ້າງສາມນ້ຳດີໆ ເຮົາກໍກຽມຜັກ. ອັນນີ້ແມ່ນຜັກທີ່ເຮົາກຽມ ມີໝາກຖົ່ວ ໝາກເຂືອ ລີ້ນໄມ້ ພໍຫອມບົວຊອຍເນາະ ຍັງຂາດແຕ່ຜັກຊີ. ບາດໜຶ່ງເຮົາກໍຈະເອົາທຸກຢ່າງ ຫຼື ຜັກກັບມາລວມກັນ. ຕໍ່ມາກໍປົ່ນກົບເນາະ ຕົ້ມກົບເປື່ອຍໆ ຕົ້ມປົ່ນໃສ່ກັບປາແດກ ກໍມາຕຳກັນຖີ່ໆ. ບາດໜຶ່ງເຮົາມາເບິ່ງກັນເນາະ ວ່າຊິເປັນແນວໃດ. ຫຼັງຈາກທີ່ເຮົາຕຳປົ່ນກົບແລ້ວກໍຊິເປັນແບບນີ້ ຮ້ອນໆຢູ່ເນາະ ແລ້ວເຮົາກໍຊິເທລົງໃສ່ ລວກເອົາເທົາໄປນຳກັນເລີຍ. ຫຼັງຈາກເອົານ້ຳປົ່ນກົບລົງມາແລ້ວກໍຄົນຈັກໜ່ອຍ. ຫຼັງຈາກຄົນເຂົ້າກັນດີແລ້ວກໍເຕີມເຄື່ອງປຸງເຮົາລົງໃສ່ ໝາກລີ້ນໄມ້ ໝາກຖົ່ວ ໝາກແຂ້ງຂົມ ໝາກແຂ້ງຟ້າ ໃສ່ລົງນຳກັນເບິດ ແລ້ວກໍຫອມລາບ. ອັນນີ້ກໍທຳການຄົນໃຫ້ມັນເຂົ້າກັນ. ຄົນໄປເລື້ອຍໆ. ເອົາແຄນແດ່ໜ້ອຍໜຶ່ງ ກໍເອົານ້ຳປາແດກລົງຕື່ມ. ໜ້າຕາກໍຊິອອກມາແບບນີ້. ລອງເບິ່ງຈັກຄຳ ເປັນຈັ່ງໃດນາ ລອງເບິ່ງຈັກຄຳກ່ອນນາ. ເຫັນບໍ່? ໂອ້ຍ ຍ່ອຍປອກໆຢູ່. ໂອ້ຍ ກົມກ່ອມ ເຜັດອ່ອນໆ ຂົມ ໝາກແຂ້ງຂົມ ໝາກແຂ້ງຟ້າ ຍັງມາຂົມໝາກລີ້ນໄມ້ເຂົ້າໄປ ອຳລຳ ອຳລຳ ສຸດຍອດ. ແຕ່ວ່າຍັງຂາດອີກໜ້ອຍໜຶ່ງ. ລູກໂດດເຮົາກໍໃສ່ແລ້ວເນາະ ແຕ່ວ່າໃສ່ໝາກເຜັດຜົງນຳຈັກໜ່ອຍ. ໃສ່ຫຼາຍກະເຜັດຫຼາຍ ໃສ່ໜ້ອຍກະເຜັດໜ້ອຍ. ຄົນໃຫ້ເຂົ້າກັນອີກບາດໜຶ່ງ. ແຊບລະ ຢຸດ. ແລ້ວກໍມາລັກກິນບາດນີ້ ລູກເມຍກໍບໍ່ເອີ້ນ ພີ່ນ້ອງກໍບໍ່ຂານ ໝູ່ຄູ່ກໍບໍ່ວ່າ ກິນນະ. ແຊບຄັກ. ກົບໜ້າງາມເລີຍ ແຊບທີ່ສຸດ. ເມຍມາບໍ່ເນາະ. ມາຍັງບໍ່ເອີ້ນເດ້. ມະເຂືອຊອຍ ໝາກແຂ້ງຊອຍ ຂົມເປັນບາດເປັນບາດ. ເອົາລາບງົວມາແລກກໍບໍ່ຍອມເລີຍ. ມາລີກິນ ມັກແຮງ ຢ້ານຜູ້ອື່ນກິນນຳ. ແຊບຄັກ.